ຕັ້ງແຕ່ວັນທີ 13 ຫາ 19 ມິຖຸນານີ້ ເພື່ອຕັດແຕ່ງງ່າໄມ້ ຮັບປະກັນໃຫ້ການສັນຈອນມີຄວາມປອດໄພ, ພ້ອມທັງຮຽກຮ້ອງມາຍັງຜູ້ໃຊ້ລົດໃຊ້ຖະໜົນໃຫ້ຫຼີກເວັ້ນການນຳໃຊ້ເສັ້ນທາງດັ່ງກ່າວຊົ່ວຄາວ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ອອກແຈ້ງການເລື່ອງການປິດການສັນຈອນຊົ່ວຄາວ ຖະໜົນເສດຖາທິລາດ ເລີ່ມແຕ່ສີ່ແຍກວັດອິນແປງ ຮອດສາມແຍກໄຟແດງສຳນັກງານປະທານປະເທດ, ໄລຍະທາງ 980 ແມັດ, ເຊິ່ງກຳນົດເວລາ 7 ວັນ, ໂດຍເລີ່ມແຕ່ວັນທີ 13 ມິຖຸນາ ໄປຈົນເຖິງ 19 ມິຖຸນາ 2025, ເຊິ່ງຈະປິດຕອນເຊົ້າເວລາ 8 ໂມງ 30 ຫາ 12 ໂມງ ແລະ ຕອນບ່າຍ 13 ໂມງ 30 ຫາ 16 ໂມງ 30. ເນື່ອງຈາກເສັ້ນທາງດັ່ງກ່າວແມ່ນມີການກໍ່ສ້າງ ແລະ ຂະຫຍາຍໜ້າທາງ, ເຮັດໃຫ້ຕ້ອງມີການແຕະຕ້ອງຕົ້ນໄມ້ໃຫຍ່ຢູ່ແຄມທາງ, ເຊິ່ງເປັນຕົ້ນໄມ້ທີ່ມີອາຍຸຫຼາຍສິບປີ, ຂະໜາດໃຫຍ່ສູງ, ອາດຈະມີຄວາມສ່ຽງລົ້ມໃນໄລຍະລະດູຝົນ. ດັ່ງນັ້ນ, ເພື່ອປ້ອງກັນຄວາມປອດໄພ ແລະ ອຸບັດຕິເຫດ, ທາງໂຄງການຈຳເປັນຕ້ອງໄດ້ມີການຕັດຮອນກິ່ງງ່າໄມ້ດັ່ງກ່າວ. ຄະນະຮັບຜິດຊອບໂຄງການຂົນສົ່ງຍືນຍົງໃນຕົວເມືອງນະຄອນຫຼວງວຽງຈັນ ພ້ອມດ້ວຍທີມງານຜູ້ສະໜັບສະໜູນເງິນທຶນກໍຄື ທະນາຄານພັດທະນາອາຊີ ADB ຈຶ່ງໄດ້ຕິດຕາມເບິ່ງຕົວຈິງໃນການຈັດຕັ້ງປະຕິບັດວຽກງານ ທີ່ເປັນແຜນງານນອນຢູ່ໃນໜ້າວຽກຂອງໂຄງການ. ໃນຕອນເຊົ້າຂອງວັນທີ 13 ມິຖຸນາ 2025 ຢູ່ຖະໜົນເສດຖາທິລາດ, ໂດຍມີທີມງານເລີ່ມປະຕິບັດຕັດຮອນກິ່ງໄມ້, ງ່າໄມ້ ແລະ ຈະຕົບແຕ່ງໃຫ້ໄມ້ສວຍງາມ, ໂດຍຈະຮີບຮ້ອນປະຕິບັດໃຫ້ສຳເລັດຕາມແຜນ ເພື່ອເຮັດໃຫ້ການສັນຈອນໃນເສັ້ນທາງດັ່ງກ່າວເປັນປົກກະຕິໂດຍໄວ. ທ່ານອາຈານ ດວງຕາ ບົວພາວົງ ຮອງພາກວິຊາເສດຖະສາດ ແລະ ເຕັກໂນໂລຊີປຸງແຕ່ງໄມ້ ຄະນະປ່າໄມ້ ມະຫາວິທະຍາໄລແຫ່ງຊາດ ທັງເປັນຜູ້ຮັບຜິດຊອບໃນການຕັດຮອນງ່າໄມ້ກິ່ງໄມ້, ຕົບແຕ່ງຕົ້ນໄມ້ໃນໂຄງການຄັ້ງນີ້ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບນະຄອນຫຼວງວຽງຈັນວ່າ. ເຫດຜົນໃນການຕັດນັ້ນເນາະ ຈະມີປະມານຢູ່ສີ່ເຫດຜົນເນາະ. ເຫດຜົນທີໜຶ່ງ ເນື່ອງຈາກວ່າໂຄງການຂະຫຍາຍເສັ້ນທາງນີ້ເນາະ ໄດ້ໄປກະທົບຮາກໄມ້ເນາະ ໄດ້ມີການຈົກ ເຮັດໃຫ້ຮາກໄມ້ຈຳນວນໜຶ່ງມັນຂາດເນາະ ເປັນສ່ວນໃຫຍ່ ແລະ ເຮັດໃຫ້ການຢືນໂຕຂອງ ຊົງໂຕຂອງຕົ້ນໄມ້ອາດຈະບໍ່ໝັ້ນຄົງ. ເຫດຜົນທີສອງ ເນື່ອງຈາກວ່າໄມ້ຂອງໄທເຮົານີ້ປູກມາດົນເນາະ ແລະ ແມ່ນວ່າເຮືອນຍອດມັນເດ່ອອກໄປໄກກວ້າງເຖິງຮອດ 30 ແມັດເນາະ ບາງຕົ້ນ. ສະນັ້ນເມື່ອເຮືອນຍອດມັນອອກໄປໄກຫັ້ນ ນ້ຳໜັກມັນຈະຫຼາຍເນາະ. ສະນັ້ນຈະເປັນເຫດຜົນທີ່ເຮັດໄມ້ໃຫ້ຈະລົ້ນໃນຊ່ວງລະດູຝົນເນາະ ເປັນສິ່ງສຳຄັນ. ເຫດຜົນທີສາມຫັ້ນກໍຄືວ່າຫຼັກໆທີ່ແມ່ນຄວາມປອດໄພຂອງການສັນຈອນ. ເຖິງຈະບໍ່ມີໂຄງການນີ້ ມັນກໍມີຄວາມປອດໄພຕ່ຳເມື່ອຕົ້ນໄມ້ຢູ່ສູງ. ສະນັ້ນໂດຍຫຼັກການນີ້ຕົ້ນໄມ້ຈະບໍ່ເກີນ 4 ຫາ 5 ແມັດຢູ່ໃນຕົວເມືອງເນາະ. ສະນັ້ນເຖິງບໍ່ມີໂຄງການນີ້ ຄວາມປອດໄພມັນກໍຕ່ຳ ເນື່ອງງ່າໄມ້ໂດກມັນຈະຫັກລົງມາໃສ່ແຂກຄົນທີ່ເດີນໄປເດີນມານັ້ນ ເປັນເຫດຜົນທີສາມເນາະ. ເຫດຜົນທີສີ່ທີ່ພວກເຮົາຈຳເປັນຕ້ອງໄດ້ຕັດເພື່ອເຮັດໃຫ້ຕົວເມືອງນີ້ມັນສວຍງາມເນາະ ຕັດໃຫ້ມັນຖືກເຕັກນິກໃນວິທີການເນາະ. ເຮົາກໍໄດ້ຄັດເລືອກບໍລິສັດທີ່ວ່າເຂົ້າກັບມາດຕະຖານສາກົນທີ່ມາເຮັດເນາະ ໂດຍຄັດເລືອກເອົາບໍລິສັດຈັນທະບູລີນີ້ເຂົ້າມາ ເນື່ອງຈາກເຄື່ອງໄມ້ເຄື່ອງມືເຕັກນິກສາມາດແມັດກັບຫຼັກສູດການຮຽນການສອນ ແລ້ວກໍຖືກຂັ້ນຕອນການຕັດຫັ້ນ ແຕ່ເຮົາກໍໄດ້ມີການຄວບຄຸມການເທຣນນິງໃຫ້ມັນຖືກຕ້ອງ ຝຶກອົບຮົມໃຫ້ກ່ອນເນາະ ໃນການບັງຄັບໃຊ້ເຄື່ອງມືຕ່າງໆ ທຸກຢ່າງແມ່ນເຮົາຈະໃຫ້ປອດໄພ 100 ເປີເຊັນເນາະ ໃນການຕັດຕົ້ນໄມ້. ແລະ ຂ້າພະເຈົ້າກໍຝາກຝັງວ່າຕົ້ນໄມ້ທີ່ຢູ່ແຄມທາງນີ້ອີກ 2 ປີ ປີໜຶ່ງຂ້າງໜ້າ ຈະເປັນຕົ້ນໄມ້ທີ່ສວຍງາມ ເປັນຊົງພຸ່ມທີ່ໜ້າເບິ່ງໜ້າຊົມເນາະ. ອັນນີ້ແມ່ນທັດສະນະຂອງຂ້າພະເຈົ້າ ມີສີ່ເຫດຜົນໃນການທີ່ຈຳເປັນຕ້ອງໄດ້ຕັດເນາະ ງ່າໄມ້. ສະນັ້ນກໍຂໍໃຫ້ສັງຄົມນີ້ເຂົ້າໃຈເນາະ ພວກເຮົານີ້ຕັດເພື່ອເຮັດໃຫ້ສັງຄົມນີ້ມັນໜ້າຢູ່ ເຮັດມີການປ່ຽນແປງເນາະ ພຶດຕິກຳຂອງຕົ້ນໄມ້ເຮົາກໍຕ້ອງໄດ້ປັບໃຫ້ມັນເຂົ້າກັບຮູບຊົງຂອງຕົວເມືອງ ການພັດທະນາຕົວເມືອງຂອງເຮົາເນາະ. ທ່ານອາຈານ ດວງຕາ ບົວພາວົງ ຍັງໄດ້ກ່າວຕື່ມວ່າ ເພື່ອເປັນການຮັບປະກັນຄວາມປອດໄພໃນໄລຍະການຕັດຮອນແຕ່ງຕົ້ນໄມ້ນີ້ ແມ່ນມີຄວາມຈຳເປັນຕ້ອງໄດ້ປິດຖະໜົນເສດຖາທິລາດຊົ່ວຄາວໃນການປະຕິບັດວຽກງານ. ດັ່ງນັ້ນ, ຈຶ່ງຂໍຮຽກຮ້ອງມາຍັງພໍ່ແມ່ປະຊາຊົນ ຜູ້ນຳໃຊ້ລົດຖະໜົນ ໃຫ້ຫຼີກລ່ຽງໄປນຳໃຊ້ເສັ້ນທາງອື່ນກ່ອນ ເພື່ອຊ່ວຍໃຫ້ການປະຕິບັດວຽກງານມີຜົນສຳເລັດໂດຍໄວ. ເຊິ່ງທາງຜູ້ໃຫ້ທຶນ ແລະ ເຈົ້າຂອງໂຄງການ ໄດ້ສຶກສາ ແລະ ປະເມີນຄວາມສ່ຽງ ພ້ອມທັງກຳນົດມາດຕະການໃນການປ້ອງກັນ ແລະ ປົກປັກຮັກສາຕົ້ນໄມ້ເຫຼົ່ານີ້, ໂດຍຈະມີການຕັດແຕ່ງ, ບຳລຸງຮັກສາຕົ້ນໄມ້ ແລະ ປົກປັກຮັກສາຕົ້ນໄມ້ທີ່ມີຄຸນຄ່າທາງດ້ານປະຫວັດສາດ ແລະ ສິ່ງແວດລ້ອມຕົວເມືອງໃຫ້ມີຄວາມຍືນຍົງ, ທັງຮັບປະກັນໃຫ້ມີຄວາມສວຍງາມ ແລະ ມີຄວາມປອດໄພຕໍ່ຊຸມຊົນ ແລະ ຜູ້ນຳໃຊ້ລົດໃຊ້ຖະໜົນ.